ອ້າວ ໂອ້ ຍິ້ມຄະເລີລະພີ່ນ້ອງເອີຍເນາະ. ສະບາຍດີປ້າລຸງລູກ. ໄດ້ເງິນມາແຕ່ໃສ? ໄປເຮັດວຽກ. ໄປເຮັດວຽກຢູ່ໃສ? ຢູ່ນາລຸງ. ຮະ? ຂຸດລະ ຂຸດຂຸມ ຂຸມເຮັດລະພວກຂຸມລະ 5,000. ຂຸມລະ 5,000. ບໍ່ມີເງິນເຕີມບັດ. ບໍ່ມີເງິນເຕີມບັດ. ໂດຍ. ຈາກ ເຮົາໄດ້ແປດຂຸມ. ເຮົາໄດ້ແປດຂຸມ. ໂດຍ. ຂຸມລະ 5,000 ກີບ ຫ້າແປດ 40 ເດ້ ລາວກໍໃຫ້ເຈົ້າ 50 ເລີຍ. ເນາະ ຄືເບົາແທ້ວະ ອັນນີ້ມັນຫາຍໄປໃສເລີຍ? ມັນແຕກ ໝວກກັນນັອກອ້າຍແຕກ ກໍເລີຍບໍ່ໄດ້ໃສ່ເລີຍ ໃສ່ໄປນັ້ນເລີຍ. ໝວກກັນນັອກມັນກັນບໍ່ໄດ້ແລ້ວບັດນີ້ ຂີ້ຝຸ່ນເຂົ້າຕາໄດ້ຄືເກົ່າ. ອີ່ຫຼີແຫຼະ ລົມພັດຄືເກົ່າ. ເລີຍ ອ້າວ ໂອ້ ຍິ້ມຄະເລີລະພີ່ນ້ອງເອີຍເນາະ. ສະບາຍດີປ້າລຸງລູກ. ສະບາຍດີປ້າລຸງ. ໂດຍ. ໄດ້ເງິນມາແຕ່ໃສ? ໄປເຮັດວຽກ. ໄປເຮັດວຽກຢູ່ໃສ? ຢູ່ນາລຸງ. ຮະ? ຂຸດລະ ຂຸດຂຸມ ຂຸມເຮັດລະພວກຂຸມລະ 5,000. ຂຸມລະ 5,000. ໂອ້ ໄດ້ເງິນໄປຮັບຈ້າງບໍ່? ໂດຍ. ບໍ່ມີເງິນເຕີມບັດ. ບໍ່ມີເງິນເຕີມບັດ. ໂດຍ. ຈາກໄປຫາເງິນ ໄປຫາເງິນຢູ່ໃສລູກ? ຢູ່ນາລຸງ ລຸງໃຫ້ຂຸມລະ 5,000 ກີບ. ຢູ່ນາລຸງ. ໂດຍ. ຂຸມລະ 5,000 ກີບ. ໂດຍ. ໂອ້ ເຮົາໄດ້ແປດຂຸມ. ເຮົາໄດ້ແປດຂຸມ. ໂດຍ. ຂຸມລະ 5,000 ກີບ ຫ້າແປດ 40 ເດ້ ລາວກໍໃຫ້ເຈົ້າ 50 ເລີຍ. ບຸນທະວີກໍໄດ້ 10 ຂຸມ. ບຸນທະວີກໍໄດ້ 10 ຂຸມ. ໂດຍ. ໂອ້ ມື້ນີ້ກໍຊິໄປບໍ່? ມື້ນີ້ເຮົາຖ້າຄົນໄດ້ໃຫ້ບີ. ຮະ? ໃຫ້ ເອົ້າ ເຂົາວ່າ ໄອ້ບີບອກໃຫ້ເຮົາວ່າຄັນໄດ້ຖ້າລາວ ເຮົາໃຫ້ພວກລາວວ່າໝູ່ລາວຊິ ເຂົາສົ່ງແຖວລາວ ເຂົາຊິມາໄປເອົາຄັນໄດ້ໃຫ້ລາວ. ອໍ ລົດຮອນໄດຢູ່ໃສ? ສົ່ງ ລົດສົ່ງແຖວເຂົາຂຶ້ນເໜືອ ເຂົາຊິມາແວ່ໃຫ້ ເຮົາວ່າຄັນໄດ້ໃຫ້ບີ. ອໍ ບີ ລາວຊິເອົາລົງຢູ່ພີ້ບໍ່? ບໍ່ ຫົວຄັນໄດໃນເຮືອນເຮົານີ້ເດ້. ໂອ້ ເອົາຫົວຄັນໄດນີ້ໄປຝາກເມືອໃຫ້ໄອ້ບີ. ໂດຍ. ໂອ້ ເຂົາລົງມາແຕ່ເໜືອພຸ້ນບໍ່? ເຂົາວ່າຂຶ້ນແລ້ວ ເຂົາລົງມາບັດນີ້. ອໍ ກິນເຂົ້າກິນນ້ຳແລ້ວລູກ? ຍັງ. ຍັງ. ຍັງບໍ່ຢາກ. ມີຫຍັງລະກິນ? ບໍ່ມີແລ້ວ. 10 ກໍບໍ່ຮີດ. 10 ໂຊນ. ລືມ. ນອນແຕ່ນອນຫຼິ້ນເກມ. ນອນຫຼິ້ນເກມ. ເຫຼືອແຕ່ບຸນທະວີມື້ຄືນນີ້ສອງຄົນ. ນອນນຳກັນບໍ່? ບໍ່ ນອນຄົນລະຫ້ອງແຕ່ ຄົນລະຫ້ອງ. ສະເພາະນອນຫ້ອງດຽວກັນ ຮອດເນັດມັນບໍ່ແຮງ. ອໍ ເນັດມັນຊິໄປຫາຂອງເຮົາຄົນດຽວ. ບໍ່? ຂອງບຸນທະວີເພິ່ນ ຂອງເພິ່ນແລ້ວມັນຊິບໍ່ມີເນັດເລີຍ. ບໍ່ມີເນັດ. ຫ້ອງມັນເສີຍແຮງຢູ່. ຊິກິນຫຍັງມື້ນີ້? ຍັງບໍ່ຮູ້. ຍັງບໍ່ຮູ້. ຊິໄປຊື້ຫຍັງເລີຍ? ຍັງບໍ່ຮູ້. ເຈົ້າຢາກກິນຫຍັງແຫຼະ? ອ້າຍຊິຊື້ໃຫ້ກິນນາ. ຊ່ວຍໜ້າລະບໍ່? ໄດ້ນອນຕື່ນນອນກິນ. ເປັນຫຍັງລົດຖີບຄືເປິງເງີງຢູ່ຫະ? ໂສ້ມັນຂາດເລີຍ. ແບ່ງບໍ່ຢູ່. ແບ່ງບໍ່ເປັນຕະຫຼອດຫັ້ນ ເຮົາກໍເລີຍບໍ່ໄດ້ຂີ່ມັນ. ສະແດງວ່າມື້ນີ້ເຈົ້າກໍຊິໄປຂຸດຂຸມບໍ່? ໂດຍ ຖ້າໂທຖາມໄອ້ບີກ່ອນ ຄັນໄອ້ບີວ່າ ໂອ້ ສະເພາະລາວວ່າບໍ່ມີໃຜຂຶ້ນໄປຫາ ເມື່ອວານບໍ່ແວດຂຶ້ນມາຫາ ເຮົາກໍບໍ່ໄດ້ຢູ່. ອໍ ເຮົາໄປຂຸດລະຂົວເດ້. ໃກ້ບໍ່ບ່ອນໄປຂຸດ? ໃກ້ໆ ໜຶ່ງ. ຢູ່ໃສ? ໄປບໍ່? ໄປຫັ້ນແຫຼະ ໄປເບິ່ງເຈົ້າຫາເງິນແບບໃດນະ ຈຶ່ງໄດ້ງ່າຍໆແທ້. ຖ້າລຸງມາກ່ອນ ລາວອອກມາສວຍເຕີບໃດ໋. ຢູ່ໃສ? ຢູ່ພຸ້ນບໍ່? ເດ້ ຂຶ້ນເໜືອເດ້ ນະບ່ອນເຂົາເຫັນທາງນະ. ອໍ ລະຂົວທີ່ອ້ອມດິນນີ້ບໍ່? ຂຸມເລິກເຕີບໄດ໋ ຂຸດ. ເລິກເທົ່າໃດ? ຄ່ຳເລີຍ ຄວາມເລິກມັນນະ. ແມ່ນ ພຽງອັນດຽວ ຄວາມເລິກມັນນະ. ຂຸມໃຫຍ່ບໍ່? ຂຸມນ້ອຍ ຂຸມໃຫຍ່ ຂຸມນ້ອຍ. ຕົວໃດເສົາໃຫຍ່ກໍຄົມໃຫຍ່. ໄປເບິດມື້ບໍ່ມື້ວານ? ໂດຍ. ຈັກໂມງວ່າມາວານນີ້? 5 ໂມງ ຫຼື 6 ໂມງ? 3 ໂມງ 4 ໂມງ 4 ໂມງ. ຂີ່ລົດໃຫຍ່ໄປບໍ່? ໂດຍ ຂີ່ລົດໃຫຍ່ລົງໄປ. ເຮັດໄດ້ນ້ອງໄປກ່ຽວນ້ຳມັນເບິດ ມື້ວານນີ້ຍ່າງມາເລີຍໄດ້ຊິເວົ້າ. ເອົ້າ ນ້ຳມັນລົດລຸງນ້ອງບໍ່ໄດ້ເຕີມໄວ້. ເບິດເສີຍ. ບໍ່ເບິດ. ບໍ່ເບິດ ເພິ່ນຍ່າງ. ເກັບໄດ້ຍ່າງເຮີ້ຍ ຄັນມັນເບິດກະ. ນ້ອງບຸນທະວີໄປໃສ? ບໍ່ຮູ້ ເຫັນວ່າຍ່າງເຂົ້າປ່າພຸ້ນ. ອ້າວ ຍັງຄືຍ່າງເຂົ້າປ່າດຸແທ້? ໄປເທື່ອດຽວນະ. ເທື່ອດຽວ. ຫາຍເດ. ເຫັນມັນມາ. ເປັນຈັ່ງໃດຕົ້ນພ້າວ ມັນຕາຍແລ້ວຈ້ະ? ບໍ່ໄດ້ເບິ່ງມັນ. ຕາຍແນ່ນອນ ເບິ່ງ ເນາະ ມັນ ມັນບໍ່ໄດ້ກິນນ້ຳ. ຕົ້ນນະຫົດຢູ່ ມັນປົ່ງຂຶ້ນແລ້ວກໍງົວກິນ. ງົວຫຍັງ ມັນ ງົວບໍ່ກິນມັນດອກ ມັນຕາຍເອງ. ເຈ້ຍ ຮະ ເຈົ້າບໍ່ຫົດມັນກໍຕາຍເດ້. ຫຼຸດແຫຼະ ຫຼຸດບອກແຫຼະ. ຢ່າລະ ມັນຕາຍແລ້ວກະ. ເຮົາຍັງເມື່ອຍນະ ມື້ນີ້ເຮົາຢາກໄປກໍພໍ ມື້ນີ້. ໄປໃສ? ມື້ນີ້ເຮົາ ມື້ວານເຮົາບໍ່ໄດ້ໄປເຮັດວຽກຊ້ຳ ເຮົາໄປຫານອນຫຼິ້ນ ເມື່ອຍແລ້ວກໍນອນຫຼິ້ນ. ບໍ່ ເລີຍບຸນທະວີເຮັດ ເຮົາກໍເຮັດ ບຸນທະວີໄດ້ເປັນຄົນເຮັດຫຼາຍສຸດ. ເຈົ້ານອນຫຼິ້ນ. ໂດຍ ເຮົາເມື່ອຍແລ້ວກະ ໄດ້ 50 ພັນຕິ ມັນມື້ເນາະ. ໄປແຕ່ເຊົ້າບໍ່? ບໍ່ໄດ້ໄປ ຊ່ຳນີ້ ມື້ວານນີ້. ຊ່ຳນີ້ບໍ່? ສວຍເຕີບເດ້ ຍັງບໍ່ຮອດຊ່ຳນີ້ ຂ້າມັນຍັງຢູ່ໃນຫ້ອງຜູ້ສອງຄົນເຮົານະ. ລຸງມາເອົາສວຍເຕີບ. ບ່າຍ ເກືອບຮອດບ່າຍພຸ້ນນະ ບ່າຍໂມງພຸ້ນແລ້ວລາວມາເອົາເນາະ ລາວກໍເລີຍມາເອົາ. ຊ່ຳນີ້ພັດບ່າຍໂມງ. ບໍ່ໄດ້ ລາວຍັງບໍ່ທັນສວຍ ລາວສວຍກວ່ານີ້ອີກເດ້ລາວວ່າ. ຫຶ? ຍັງບໍ່ຮອດຊ່ຳນີ້ ລາວມາມື້ວານນີ້ ເຮົາຍັງຢູ່ບໍ່ນອນ. ເຮົາແຕ່ນອນຫຼິ້ນໂທລະສັບມື້ວານນີ້ ແບັດຈົນໝົດ. ໄປຢູ່ຮົ່ມໄປ. ໄປຢູ່ຮົ່ມຢູ່ໃສດີ? ມື້ເຈົ້າຄືມາສວຍ ມື້ເຈົ້າມາສວຍກວ່າໝູ່ ສວຍກວ່າມື້ອີກມື້ນີ້. ອ້າວ ຄາຕັ້ງກ້ອງຕິ? ຄາຕັ້ງກ້ອງ. ມີຫຍັງອັນນີ້? ເສື້ອ. ເອີ ໝວກກັນນັອກຄືເບົາແທ້ວະ ອັນນີ້ມັນຫາຍໄປໃສເລີຍ? ມັນແຕກ ໝວກກັນນັອກອ້າຍແຕກ ກໍເລີຍບໍ່ໄດ້ໃສ່ເລີຍ ໃສ່ໄປນັ້ນເລີຍ. ໝວກກັນນັອກມັນກັນບໍ່ໄດ້ແລ້ວບັດນີ້ ຂີ້ຝຸ່ນເຂົ້າຕາໄດ້ຄືເກົ່າ. ອີ່ຫຼີແຫຼະ ລົມພັດຄືເກົ່າ ພັດໃສ່ໜ້າວຶບໆໆ. ມັນກັນແດ່ ແຕ່ນີ້ເດ້ ເຈົ້າຂອງປິ່ນໃສ່ທັງແບບນີ້ເດ້. ຢືມແມ່ດູກວ່າເງິນນະ ຊິໄປຊື້ໃບມັນ. ຮະ? ໄປເຮັດວຽກ ໄປເຮັດວຽກ ນຳກັນ ໄປເຮັດວຽກນຳກັນ. ເອີ ລາວຢາກໃຫ້ມັນແລ້ວໄວຢູ່. ບໍ່? ໂດຍ ຂຸດໃສ່ຊາມໃສ່ຊື່ໆ. ມີແຕ່ຂຸດຂຸມບໍ່? ບໍ່ໄດ້ເອົາຫຼັກລົງບໍ່? ຫຼັກລົງຄືກັນ ໂຕໃດມັນຫຼັກດີກໍປະມຽນ ໂຕໃດຫຼັກບໍ່ດີກໍໂກນຖິ້ມ ລາວສາບໃສ່ຊື່ນະ. ອໍ ໄປຫາສາບບໍ່? ໂດຍ ໃສ່ຫຼັກມັນ ໃສ່ຫຼັກໃໝ່ ໂຕໃດມັນຫ່າງໆກໍມັນລົ້ມແລ້ວກໍໃສ່ໃໝ່. ເພື່ອລະໄກນະ ເຈົ້າຍັງຊິເມືອຢູ່ຕິມື້ນີ້? ຮະ? ຢຸດວຽກບໍ່? ຢຸດ. ໄປຂຸດຂຸມມື້ນີ້ ໄປຂຸດຂຸມບໍ່? ໄປຂຸດຂຸມເອົາ ຈຶ່ງໄດ້ເງິນນະ. ແຕ່ກີ້ບຸນເຮັດຂຸມລະ 1000 ກີບ ໂອ້ໂຫ ເພິ່ນຂຸມລະ 1000 ກີບ ມັນກໍຂຸດເອົາ 10 ຂຸມກໍໄດ້ 10 ພັນ. ໂອ້ ຂຸມລະ 10 ພັນກໍຊິຂຸດ. ຂຸມລະ 1000 ກີບ ເຮົາກໍຍັງຂຸດ 10 ຂຸມກໍໄດ້ 10,000 ແລ້ວເດ້. ຂຸມລະ 1000 ກໍຊິຂຸດ. ໂດຍ. ໂອ້ ຂຸດແລ້ວ 10 ຂຸມກໍໄດ້ 10,000. ຢາກໄດ້ເງິນໄປຊື້ບັດເດ້. ເນາະ. ແຕ່ບໍ່ມີເງິນໄປຊື້ບັດ. ນັ້ນກໍໄດ້ຄຸ້ມແລ້ວເດ້. ຮະ? ຄືບໍ່ຕື່ມ 50,000 ຫັ້ນ 50,000 ຕໍ່ເດືອນ ມັນຈຶ່ງບໍ່ຕື່ມຫຼາຍເທື່ອ. ເອົາ ເຕີມບໍ່ເປັນ ມັນໃກ້ແລ້ວ ເຕີມຢູ່. ເບິດແລ້ວບໍ່? ຍັງເຫຼືອ 1 ເປີເຊັນເນັດເຮົາ. ບໍ່ນະ ເງິນເນັດຈະເບິດແລ້ວບໍ່? ຍັງ. ເຮົາຫຼິ້ນມື້ ເຮົາຫຼິ້ນແປັບດຽວກໍຈະກໍເບິດ ເຮົາຫຼິ້ນນີ້. ຄັນມັນເບິດແລ້ວ ອ້າຍຊິເຕີມໃຫ້ ແລ້ວກໍຕິດຕັ້ງໃຫ້ 50,000 ຕໍ່ເດືອນ. ໂດຍ. ດີກວ່າຈະເຕີມມື້ ສາມມື້ຕໍ່ ສາມມື້ 10,000 ມັນກໍແຮ່ງເປືອງໝົດແຫຼະ. ເປືອງທຸກມື້ວ່າ. ຍັງໄດ້ 1 ເປີເຊັນເນັດເຮົາ. 1 ເປີເຊັນ. ແຕ່ເຮົາກໍຫຼິ້ນເບິດແລ້ວຈັກໜ້ອຍນີ້ ເຮົາຫຼິ້ນເກມດຸໂພດ. ເມື່ອຄືນເຮົາກໍຫຼິ້ນ. ໄດ້ 50,000 ຕິ ໄປເຮັດວຽກງານນີ້ເນາະ. ແມ່ນ. ມື້ນີ້ກໍຍັງຊິໄປອີກ ຫາເງິນໄປຕິດວິນໂທລະສັບກ່ອນນະ. ເອີ. ຖ້າໃຫ້ພີ່ຈັກມື້ໄດ້ລາວຈຶ່ງຊິມາຫາ ຫາເງິນໄປຊື້ຕິດວິນໂທລະສັບ ເກມມັນຈະຊິແຕກເບິດແລ້ວນີ້ນະ. ມັນຈົນໝຸ່ນເບິດແລ້ວກໍວ່າ. ພີມມັນໃດ? ເສື້ອມັນກໍ ເກັບມັນກໍລືມຢູ່ເຮືອນແມ່ສຸກພຸ້ນ. ບໍ່? ແຮງກະຕິກອັນນັ້ນກະ. ຍັງຢາກນອນຢູ່ບໍ່ນີ້? ຍັງ ບໍ່ໄດ້ມາເລີຍ. ໄປ ໄປຫາໃຜ? ໄປໃນຫ້ອງໄປ. ຫ້ອງໃຜວະ? ຫ້ອງໝໍບຸນເຈົ້າກໍດີເນາະ. ຫ້ອງເຈົ້າ. ຫ້ອງເຮົາກໍບໍ່ມີຫຍັງ ກາງກັນຊີວິດໝໍເນາະ. ໄປນຳ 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 ໄປໃສກໍໄປນຳກັນ. ຊິໄປບໍ່? ໄປ ໄປ ໄປ. ໄປບຸນບັ້ງໄຟໄດ໋. ໄປ ໄປ. ບຸນບັ້ງໄຟຢູ່ລຽນໄຊ. ມັນມີຕິ? ບ້ານລຽນໄຊ. ນີ້ແຫຼະເພິ່ນຈັດມື້ນີ້ລະວະ. ໄດ້ຈູດຫຼິ້ນ ຈູດ ເອົາມາຈູດຢູ່ພີ້ລະ ເຮົາຊື້ມາຈູດຫຼິ້ນ. ບໍ່? ເຮົາຈູດເປັນເດ້ ຕອນນັ້ນເຮົາເຮັດ ເຮົາເຮັດແລ້ວ ເຮົາເຮັດແລ້ວມາຈູດໃສ່ງ່າໄມ້ແລ້ວມັນຈະຂຶ້ນແລ້ວມັນກໍຂຶ້ນບໍ່ໄດ້ເນາະ ມັນຕິດງ່າໄມ້. ໄປເຂົ້າໃນ. ເຂົ້າໃນວະ. ໄດ້ຂະໜົມ. ຂະໜົມຫຍັງ? ຂະໜົມ ນີ້ ນີ້ເດ້ຂະໜົມ. ເບິ່ງ. ຈະຟັງສຽງໄໝໃນຫູເຮົານີ້? ຫຶ? ເອົ້າ ເອີຍ ຜູ້ ອ້າປາກຂະໝອງຂະໝອງຢູ່ ຄືໃຫ້ມັນນອນບໍ່ຫຳ? ເຮົາກໍບໍ່ຮູ້ ເຮົາກໍເມົາແຕ່ໄປ ເຮົາກໍເມົາຢູ່ແຕ່ນອກ ມັນກໍຂຶ້ນມານອນໄດ້ຈັ່ງໃດລະ. ລົງແມ່ບຸນມີ ມັນສະເພາະເຈົ້າເຫັນບໍ່ ເຮົາພັດ ມັນບໍ່ຢາກ ມັນຢາກຂຶ້ນພຸ້ນ ຈະເບິ່ງໝູ່ເຮົາ ມັນຢາກເຂົ້າມາຫາ ເບິດເນາະ ມັນຢາກເຂົ້າມາຫາເຮົານະ ຄວາມມັນຂີ້ດື້ນະ ມັນຢາກເຂົ້າແຮງອະເລ. ນີ້ເຈົ້າບອກຂັງໄວ້ຢູ່ນອກ ເຈົ້າບໍ່ເອົາເຂົ້າໄປນຳ ເຂົ້າມານຳ ແລ້ວກໍແບບນີ້ໂລດແຫຼະ. ເອີເນາະ ເຫັນບໍ່ ມຸ້ງແມງອີ່ຫຍັງຂາດເບິດເລີຍ. ອິດໄວ້ເດ້. ໂອ້ ມັນມານອນ ໂອ້ ເທ່ເອີຍ. ຄັນເວົ້າເລື່ອງບຸນ ບຸນນີ້ກໍຍັງບໍ່ໄດ້ໄປເຮັດວຽກນຳເຂົາມາເລີຍ. ເນາະ ຄັນເວົ້າເລື່ອງບຸນນີ້ ມີແຕ່ຜູ້ຢາກໄປໂລດແຫຼະ. ຄັນເວົ້າເລື່ອງບຸນມີແຕ່ຜູ້ຢາກໄປ. ໂດຍ ເຮົາກໍຄືກັນ. ໄປຫຼິ້ນບຸນມັນຄັກເດ້ ໄປຫຼິ້ນບຸນ. ໄປຫຼິ້ນບຸນຄັກບໍ່? ໂດຍ. ປັດຖູແລ້ວບໍ່? ຍັງ. ເຮັດຫຍັງອັນນີ້ຫາ? ຂະໜົມ. ຂະໜົມ. ຂະໜົມເຈົ້າກິນຫັ້ນແຫຼະ ຕ້ອງເອົາມາແຫຼະ ນີ້ໄປກິນ. ຂະໜົມຕົວໃດ? ນີ້. ຂະໜົມອ້າຍຊື້ໄດ້ເບິດແລ້ວບໍ່? ຢູ່ໃນຫ້ອງໝໍບຸນທະວີພຸ້ນ. ກິນບໍ່? ກິນບໍ່? ຂະໜົມມັນ ເຮົາຊື້ເມືອກິນລະ ບາງຄົນມີມັນຢາກໄດ້ຂະໜົມມັນ. ບັກບຸນມີ. ມັນກໍແປກວ່າ ບ່ອນຫາຍເຄື່ອງເຮົາອັນ ສະບາຍດີເດີພໍ່ແມ່ພີ່ນ້ອງເດີ. ເນາະ ມັນຄືມີແຕ່ຍຸງວະ. ໃສຍຸງ? ພຸ້ນນະ ຫັ້ນແຫຼະ ຫັ້ນແຫຼະ. ຢູ່ໃນບໍ່? ຢູ່ນອກຫັ້ນນະ ເຕັມເລີຍຍຸງ. ແນວມາແລ້ວ ອັນນີ້ມຸງຈີກແບບນີ້ ມັນແຮ່ງຄັກແລ້ວ ມັນເຂົ້າໄປ. ມັນເຂົ້າຫາເຮົາບໍ່ໄດ້ດອກ ເຮົາຂຶ້ນເລີຍ. ບໍ່ຂຶ້ນແຕ່ບ່ອນມັນຈີກເດ້. ມື້ໜ້າບໍ່ໃຫ້ມັນເຂົ້າໃນ ປະຢູ່ນອກຫັ້ນ ນີ້ໆໆ ຢູ່ຫ້ອງນອກຫັ້ນ. ເຮົາຕ້ອງຫາແນວມາໃຫ້ມັນນອນ. ແນວເຂົ້າມານຳ ເສັດໂລດແຫຼະ ໂອ້ ມີແຕ່ຂົນແມວເບິດ ອັນຕະລາຍເດ້ຫຳ. ໄປເບິ່ງຫາ ຂາດເບິດເລີຍ ມຸງແມງ. ນັ້ນເນາະ ໂຕນີ້ ຍັງນີ້. ນີ້ກະ ເຮົາບໍ່ໄດ້ເບິ່ງ. ໂອ້ຍ ດຶງລົງມາ ມັນລົງເບິດພວງເລີຍໂຕນີ້. ກິນ ນົມບໍ່ຢາກລະ. ມື້ເຊົ້ານີ້ກິນນົມກັບຂະໜົມ ເຮົາກໍເລີຍອີ່ມມາແຫຼະ. ຊັກຢູ່ບໍ່ເຄື່ອງ? ຊັກ. ແນວເຄື່ອງຄືດຳໆ. ນັ້ນເຄື່ອງນີ້. ຊັກນີ້ເດີ ເຄື່ອງຂອງເດີ. ເຮົາຊັກຢູ່ເຄື່ອງ ແມ່ບາງເທື່ອກໍຊິຊັກບໍ່ແມ່ນ ແລ້ວກໍໄປເຮັດວຽກ. ມື້ໃດແມ່ເຈົ້າຊິມາ ຄືຍັງບໍ່ເຫັນມາ? ບໍ່ຮູ້ ຍາມສົງການບໍ່ ເພິ່ນວ່າ ບາງເທື່ອກໍຊິມາຢູ່ສົງການ. ບໍ່ ມາຫຼິ້ນເດ້. ຫຳ ເປັນແນວໃດອັນນະ? ຫຍັງ? ຕົວອັນນະ ປ້າເຈົ້າຖ່າຍມື້ນັ້ນ. ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງ. ແມ່ເຮົາໂທ ກິນຂະໜົມເດີ ເປັນ ນີ້ແມ່ເຮົາ ເຮົາກໍບໍ່ຮູ້ ບໍ່ໄດ້ເປັນຫຍັງ ປ້າເຮົາຖ່າຍມື້. ຊິກິນຫຍັງມື້ນີ້? ຍັງບໍ່ຮູ້ ມັນຍັງຄິດບໍ່ອອກ. ຊື້ໝາກຖົ່ວມາຕຳບໍ່? ນີ້ຄືໝາກຖົ່ວ. ຫາຊື້ປີ້ງປາຕຳໝາກຖົ່ວ. ໄປເດີ ໄປຕະຫຼາດເດີ. ຢູ່ໃສຕະຫຼາດ? ໄປຕະຫຼາດບົວຄຳພຸ້ນນະ. ບົວຄຳພຸ້ນ. ປາໂຕ ລຽນໄຊ ລຽນໄຊ. ໂຮງຮຽນລຽນໄຊເດ້ ມີບໍ່? ເຄີຍໄປຊື້ບໍ່? ບໍ່ເຄີຍຢູ່. ເຄີຍໄປແຕ່ຊື້ຊີ້ນແຫຼະ ໝາກຖົ່ວນີ້ກະຍອມ. ເຄີຍຊື້ປາ ກັບຊື້ ອັນປາກັບຊື້ ຍັງມີຢູ່ ໝາກຖົ່ວນີ້ຍອມ. ອ້າວ ເຈົ້າຄືລືມຊື້ມາບໍ່? ອີຫຍັງ? ໝາກຖົ່ວ. ແຊບບໍ່ໝາກຖົ່ວ? ເຮົາກິນຫຼິ້ນມື້ນະ. ແຊບ. ແຊບຢູ່ ມັນຢາກອອກຫວານ. ມັນຢາກອອກຫວານ. ກັດກິນປຶບ. ບໍ່. ໂມງນີ້ກໍໄວແຮງເລີຍ. ຮະ? ໄວແຮງເລີຍ ໂມງນີ້ກະ ໂມງ ໄວແຮງວ່າ. ມັນກໍໄວເດ້ເນາະ. ມັນຄືຄ່ຳ ທາງຫຼ້າກໍມາຄ່ຳຊ້າໆ ໂມງເຮົາກໍຢາກ 6 ໂມງໃຫ້ມັນຮອດ 7 ໂມງໃຫ້ມັນຮອດຄືບ່າຍໂມງ. ມັນຈັ່ງຊ້າເດ້ ມັນຊ້າ. ດຳມາແລ້ວ. 7 ໂມງ ມັນຄືໃຫ້ 6 ໂມງແຫຼະ ໂມງກະ ມັນຈັ່ງຊ້າ ເຈົ້າຈຶ່ງເລີຍເມືອໄວ ເຮົາຈຶ່ງບໍ່ໄດ້ເມືອໄວ. 5 ໂມງຄື 6 ໂມງ 6 ໂມງຄື 5 ໂມງນີ້ ເຈົ້າຈຶ່ງໄວເມືອເລີຍ. 5 ໂມງຄື 6 ໂມງ 6 ໂມງຄື 5 ໂມງ. ເຈົ້າຜິດ. ເອີ ດຳ ກິນບໍ່? ເອົານະອ້າຍ. ໄປທຳ ໄປໃສ? ໄປຫຼິ້ນບໍ່? ອອກຫຼິ້ນຢູ່ເນາະ. ມີລົດສົ້ມໄດ້ເບິດແລ້ວບໍ່? ລົດຫຍັງ? ລົດສົ້ມ ຫຍັງລົດສົ້ມ? ມີລົດສົ້ມ. ລົດສົ້ມນີ້ໃດ? ມີໄວໆ. ເອີ ບໍ່ແມ່ນ ຍຳໆ ເດ້ ລົດສົ້ມນີ້. ໃສ? ຍຳໆ ຍຳບຸກ. ມັນຢູ່ທາງໃນພຸ້ນ ຍັງບໍ່ທັນເບິດນີ້ນະ. ສາວຜູ້ນີ້ ຢູ່ທາງກາງພຸ້ນນີ້ນະ. ໄປຫຼິ້ນບຸນດີກວ່າ ບໍ່ໄປກໍໄດ້. ເກັບເສື້ອໜ້ອຍ ເກັບເສື້ອໃຫ້ບຸນທະວີກ່ອນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ. ບຸນທະວີກໍບໍ່ຢາກໃຫ້ເຮົາໄປປານໃດ. ຂຶ້ນມາຫານ້ອງສາຍຟ້າເນາະ ຕອນເຊົ້າມື້ນີ້ກໍ ບຸນທະວີກໍບໍ່ຢາກໃຫ້ເຮົາໄປປານໃດ. ເຮົາໄປແລ້ວເຮົານອນຢູ່ ເຮົາເມື່ອຍແລ້ວກະ ບໍ່ ເຮົາໄປແລ້ວເຮົາກໍໄປນອນຫຼິ້ນເລີຍ ເຮົາບໍ່ໄດ້ເຮັດວຽກ. ເອີ ນ້ອງເພິ່ນກະວ່າໄປຮັບຈ້າງເມື່ອວານນີ້ ພີ່ນ້ອງເອີຍເນາະ ກະໄປຂຸດຂຸມ ຈະໄດ້ລຸງຕາຍມາແລ້ວ ລັກຂົວລຸງ ເຮົາກຳລັງຊິມານີ້ ລັກ ຂຸມໜຶ່ງ 5,000 ກີບ ເພິ່ນວ່າ. ໄປເກັບອອກມາແລ້ວແມ່ ລາວບອກນະ ໄດ້ເງິນ 50,000 ກີບເນາະ ພີ່ນ້ອງ ໝົດມື້. ພໍ່ແມ່ພີ່ນ້ອງເອີຍເນາະ ກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງເດີ. ໂຊກໝານລ່ຳລວຍ ສຸຂະພາບເຂັ້ມແຂງແຂງແຮງເດີ ພໍ່ແມ່ພີ່ນ້ອງເອີຍເນາະ. ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ຄລິບຂອງບ່າວແກ້ວກໍຈົບລົງສ່ຳນີ້ກ່ອນເດີ ພີ່ນ້ອງເດີ. ໂດຍ ບາຍບາຍ.